ສົມໂອບໍ່ຢູ່ແລ້ວ. ແມ່ຍ່າ ແມ່ຍ່າກໍບໍ່ໄດ້ຢູ່. ໂດຍ. ສົມໂອກັບແມ່ຍ່າບໍ່ໄດ້ຢູ່ເລີຍ. ໂດຍ. ເອົາໄປໃສນະ? ແມ່ຍ່ານະໄປດົງພຸງ. ດົງພຸງ. ໂດຍ. ໄປຫຍັງດົງພຸງນະ? ໄປຢ້ຽມ. ສົມໂອເມືອຈັກມື້ແລ້ວສາວສົມໂອນະ? ພ້ອມກັນ. ພ້ອມກັນເລີຍ. ສົມໂອໄປກ່ອນນີ້ຄືໄປຄົນດຽວບໍ່ ຫຼືວ່າແມ່ຍ່າໄປສົ່ງ? ໄປຄົນດຽວ. ປ້າ ຄືເກັ່ງແທ້. ໃຊ່ວ່າຢ້ານຫຼານເສຍຄົນ ຍ່າເຈົ້າວ່າໄປຫັ້ນນະ ຢ້ານຕິດບະເລເຄມັງ ຕິດໝູ່ຕິດຄູ່ໄປຕົວທີບຫະ? ພໍ່ເວົ້າວ່າຊິເບິ່ງດອກວ່າ ຊິເບິ່ງດອກ. ໂດຍ. ແມ່ຍ່ານະເອົາໃຫ້ເຈົ້າໄກ່ນະ. ໂດຍ. ບັດນີ້ບໍ່ມີ ຈຳເປັນເອົາໄກ່ເຈົ້າໄປຂາຍ. ໂດຍ. ເອົາເງິນໄປໃຫ້ພໍ່ສົມໂອ. ໂດຍ. ຂາຍໄກ່ຕົວໜຶ່ງນະໃຫ້ລາວເບິດເລີຍ. ໂດຍ. ຈ້າງເຂົາລົດເມືອບໍ່? ໂດຍ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າດົງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ມື້ນີ້ກໍທາງສາວນວນກະເດີນທາງລົງມາທີ່ພີ້ລະ ບ້ານໂພນສິມເນາະ ພີ່ນ້ອງເນາະ. ກໍເຂົ້າມາຫາທາງນ້ອງສົມໂອ ນ້ອງດອດ ພີ່ນ້ອງເອີຍເນາະ. ກໍຄືວ່າ ດົນນານແລ້ວເນາະ ທີ່ວ່າທາງສາວນວນກໍບໍ່ໄດ້ລົງມາສາຍນີ້ ພີ່ນ້ອງເອີຍເນາະ. ກໍຫຼາຍຄູ່ຫຼາຍຄົນ ທາງ FC ເພິ່ນກໍຖາມເຂົ້າມາເນາະ ທາງສາວນວນວ່າຊັ້ນ ຄືບໍ່ໄປຫານ້ອງສົມໂອ ເພິ່ນວ່າເນາະ. ກໍບໍ່ໄດ້ຄ່ອຍມາເນາະ ພີ່ນ້ອງເນາະ. ທາງສາວນວນກໍໄດ້ຢູ່ເຮືອນຢູ່ຊານ ສ່ວນຫຼາຍກໍບໍ່ໄດ້ໄປທາງໃດຫັ້ນແຫຼະເນາະ. ໂດຍ ຈັ່ງໃດກໍພຸ້ນລະ ເຂົ້າໄປເບິ່ງໄປຊົມເນາະ ວ່າເພິ່ນເຮັດຫຍັງຢູ່ຊ່ວງນີ້ ພີ່ນ້ອງເອີຍ ເຮັດວຽກເຮັດງານຫຍັງເນາະ ໄປເຮັດດຳໄຮ່ດຳນາຮັບຈ້າງບໍ່ ຫຼືວ່າຢູ່ເຮືອນຢູ່ຊານຄືເກົ່າເນາະ. ບໍ່ຮູ້ວ່າຊິພໍ້ເພິ່ນຫຼືບໍ່ ກໍຍັງບໍ່ຮູ້ ທາງສາວນວນກໍເລີຍເນາະ ເພາະວ່າມາແບບບໍ່ໄດ້ນັດໄດ້ໝາຍ ພີ່ນ້ອງເອີຍ. ໂດຍ ຈັ່ງໃດກໍໄປເບິ່ງໄປຊົມພ້ອມກັນເລີຍເນາະ. ໂອ້ ທ້ອງຟ້າມືດເນາະ ຄ້າຍໆຝົນຊິຕົກ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍໄດ້ມາບັດນີ້ ໂອ້ ຫຼອກເຄັງເນາະ ຫຼືວ່າໝາກເຄັງ ຈົນມາເປັນດອກ ນີ້ພີ່ນ້ອງເອີຍ. ເອົາເນາະ ເຮືອນຊານເພິ່ນກໍຍັງງາມຄືເກົ່າ ພີ່ນ້ອງເອີຍ. ໂອ້ ເນາະ ໂອ້ໂຫ ວ່າຊິພໍ້ເພິ່ນໄດ້ບໍ່ ງຽບ. ເຫັນແຕ່ນ້ອງເດາະນັ່ງຄົນດຽວບາດນີ້. ໂດຍ ສະບາຍດີ. ເອົາໄປໃສເບິດນະ? ຮະ? ແມ່ຍ່າເອີຍ ສົມໂອ ສົມໂອນະໄປຢູ່ນຳພໍ່. ອ້າວ ເອົາ ສະບາຍດີ. ມາພີ້ກວ່າ ຄືໄປຄົນລະມຸມແທ້ນະ? ໃຜສະມາກີ້ນີ້ນະ? ນ້ອງພໍ່ເຈົ້າບໍ່? ໂອ້ຍ ກໍແມ່ນແຫຼະ ແມ່ນວນຈື່ໄດ້ຢູ່. ລາວມາຫຍັງນະ? ລາວມາຂໍໝາກຫຸ່ງ. ຂໍໝາກຫຸ່ງ. ໂດຍ. ຂໍໝາກຫຸ່ງໄປຕຳ. ໂດຍ. ສົມໂອບໍ່ຢູ່ແລ້ວ. ແມ່ຍ່າ ແມ່ຍ່າກໍບໍ່ໄດ້ຢູ່. ໂດຍ. ສົມໂອກັບແມ່ຍ່າບໍ່ໄດ້ຢູ່ເລີຍ. ໂດຍ. ເອົາໄປໃສນະ? ແມ່ຍ່ານະໄປດົງພຸງ. ດົງພຸງ. ໂດຍ. ໄປຫຍັງດົງພຸງນະ? ໄປຢ້ຽມອ້າຍ. ອ້າຍ. ໂດຍ. ອ້າຍລາວເອງຫັ້ນບໍ່? ໂດຍ. ທີ່ວ່າເຄີຍຢູ່ນຳລາວພໍ່ລຸງນະ? ໂດຍ. ອ້າຍແທ້ໆບໍ່ນັ້ນນະ? ໂດຍ. ລາວເປັນຫຍັງ? ລາວໂຊ ຫຼືບໍ່ສະບາຍ? ລາວບໍ່ສະບາຍ. ເຈັບເປັນອອດແອດແລ້ວເນາະ. ໂດຍ. ໃຜໂທມາລາວຈັ່ງຮູ້ນະ? ຮະ? ໃຜໂທມາບອກລາວ? ລູກຫຼານເພິ່ນ. ໄປແລ້ວຈັກມື້ແລ້ວ? ຕັ້ງແຕ່ມື້ວັນຈັນ ແຕ່ມື້ວັນຈັນ. ໂອ້ ຈົນມື້ວັນຈັນ ຈົນມາຮອດມື້ນີ້. ໂດຍ. ຈັນ ຄານ ພຸດ ພະຫັດ ສີ່ມື້ນີ້. ໂດຍ. ສົມໂອເມືອຈັກມື້ແລ້ວສາວສົມໂອນະ? ພ້ອມກັນ. ພ້ອມກັນເລີຍ. ສົມໂອໄປກ່ອນ. ຫື? ສົມໂອໄປກ່ອນ. ສົມໂອໄປກ່ອນນີ້ຄືໄປຄົນດຽວບໍ່ ຫຼືວ່າແມ່ຍ່າໄປສົ່ງ? ໄປຄົນດຽວ. ປ້າ ຄືເກັ່ງແທ້. ແມ່ນແຫຼະ ແມ່ຍ່າໄປສົ່ງພ້ອມກັນເລີຍ. ແມ່ຍ່າກໍໄປຂາຍຍານາງ. ແລ້ວບັດນີ້ໄປສົ່ງພໍ່ເຈົ້າ ຢູ່ນຳພໍ່ເຈົ້າ. ໂດຍ. ເປັນຫຍັງຄືວ່າຢູ່ໆເອົາສົມໂອໄປຢູ່ນຳພໍ່ບາດນີ້? ສົມໂອຢາກໄປເອງ. ຢາກໄປເອງ. ໂດຍ. ຊິໃຫ້ຢູ່ນຳພໍ່ເລີຍບໍ່? ຫຶ ໄປຢູ່ ຊົ່ວຄາວ. ອ້າວ ຫ້ອງສຳໂອຢາກໄປເອງ. ໃຊ່ວ່າຢ້ານອັນຫຼານເສຍຄົນ ຍ່າເຈົ້າວ່າໄປຫັ້ນນະ ຢ້ານຕິດບະເລເຄມັງ ຕິດໝູ່ຕິດຄູ່ໄປຕົວທີບບະ ຮະ? ພໍ່ເວົ້າວ່າອັນຊິເບິ່ງດອກວ່າ ຊິເບິ່ງດອກ. ໂດຍ. ພໍ່ເຈົ້າມາໃໝ່ບໍ່ ຫຼັງຈາກທີ່ວ່າເມືອແລ້ວນະ? ໂດຍ. ເປັນແນວໃດຊ່ວງໜຶ່ງນະ ຄືວ່າເຫັນພໍ່ມາ ລາວມາຫຍັງນະ? ລາວບໍ່ມີເຂົ້າກິນ. ເອີ. ກໍມາຢູ່ພີ້ ແລ້ວກະລາວກໍເປັນຕຸ່ມຜີຄືກັນ. ໂອ້ ຕຸ່ມຜີໃນຕົນໃນໂຕ. ໂດຍ. ມາຢູ່ໄດ້ບໍ່ 4-5 ມື້? ໄດ້. ເອີ ແລ້ວເມືອບາດນີ້. ໂດຍ. ເມືອແລ້ວບາດນີ້ອັນສົມໂອອັນຢາກເມືອນຳພໍ່ ກໍເລີຍຍ່າງເມືອສົ່ງນຳຫຼັງຈັ່ງຊີ້ບໍ່? ໄປກ່ອນ. ສົມໂອໄປກ່ອນ. ໂດຍ. ຖືວ່າໄປພ້ອມກັນໄດ້ 3-4 ມື້ແລ້ວ. ໂດຍ. ເຮັດຫຍັງຢູ່ຊະຊ່ວງນີ້ນະ? ຫຶ? ເຮັດຫຍັງ? ບໍ່ໄດ້ເຮັດຫຍັງ. ໂດຍ. ຊິລົກຫຍ້າລົກຮູ ຊິລົກຫຍ້າແຖວໃດນຳມື້ນີ້ບໍ່? ໜ້າບ້ານ. ຫຍ້າບໍ່ໃຫ້ເກີດເດ້ເນາະ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບລວກໝີ່. ຫຶ? ກິນເຂົ້າກັບລວກໝີ່. ລວກໝີ່. ໂດຍ. ໜຶ້ງເຂົ້າເອງ ເຮັດກິນເອງ. ໂດຍ. ບັດນີ້ແມ່ຍ່າຍັງບໍ່ໄດ້ບອກເລີຍວ່າມື້ໃດຊິມາ? ບໍ່. ຕາຍເນາະ ມາບໍ່ພໍ້ແມ່ຍ່າເຈົ້າ. ລາວເອົາຕົ້ນກ້ວຍມາປູກນີ້ມັນງາມເນາະ ນີ້ ຕົ້ນດຽວນີ້. ຖ່ານທີ່ລາວກໍຊິເຮັດຢູ່ບໍ່ຖ່ານນະ? ລາວເຮັດແລ້ວລະ. ເຮັດແລ້ວແຫຼະ. ໂດຍ. ເຮັດແລ້ວລະບໍ່ເຮັດເລີຍ. ໂດຍ. ຟັງເບິ່ງລາວເວົ້ານະ. ແມ່ນວນມີວຽກວ່າມາມື້ນີ້ວ່າຊິພໍ້ລາວບໍ່ພໍ້ເນາະ. ແມ່ຍ່າເອົາເງິນໄວ້ໃຫ້ຈັກກີບໄວ້ຊື້ກິນນະ? ບໍ່ມີ. ໂດຍ. ສົມໂອກໍຫາຍ ແມ່ຍ່າກໍຫາຍ. ບໍ່ມີເຂົ້າກິນບໍ່ ຫຼືວ່າແນວໃດ? ມີ. ມີຢູ່. ຢ່າວ່າເບິດເຂົ້າເບິດນ້ຳແລ້ວພາກັນແຕກພະລະພະພາຍ. ອັນພໍ່ມາເດ້ ຊິຕັກໃຫ້ຢູ່ບໍ່ເຂົ້າ? ບໍ່ໄດ້ຕັກໃຫ້ລາວ. ໂດຍ. ບໍ່ໄດ້ໃຫ້ບໍ່ ສະພໍ່ມາໂລ 2 ໂລ? ໃຫ້ແຕ່ສົມໂອ ໃຫ້ສົມໂອເອົາໄປ. ເອີ ປະມານຈັກໂລ? ກໍບໍ່ຮູ້. ຖົງຢາງໜຶ່ງແຫຼະເນາະ. ໂດຍ. ເພິ່ນຢູ່ໄກດີບໍ່ ອັນນັ້ນ ນ້ອງພໍ່ເຈົ້ານະມາເອົາໝາກຫຸ່ງນະ ລາວຢູ່ໃສ? ສະຫວັນພຸ້ນ. ໂດຍ. ຕັ້ງມາຫຼິ້ນບໍ່? ບໍ່ໄດ້ໄປດຳນາບໍ່ທາງອາວ? ດຳນາຮັບຈ້າງ ບໍ່ໄດ້ໄປໃສ. ຮູ້ສຶກອ້ວນຂຶ້ນກວ່າເກົ່າເນາະ ອາວເຈົ້າເນາະ. ເອີ ຊິວ່ານັ່ງຢູ່ນອນຢູ່ເນາະ ເລີຍບວມເນາະ ງານບໍ່ໄດ້ເຮັດ. ໄມ້ໄປເອົາໃສ ໄມ້ມາເຮັດຖ່ານນະແມ່ຍ່ານະ? ໄມ້ໂຕແມ່ນວນບອກໃຫ້ຊື້ຫັ້ນລະ. ປ້າ ຍັງບໍ່ໄດ້ເບິດ ຫາກະເຮັດ. ເບິດລະ. ບັດນີ້ເບິດແລ້ວ. ໂດຍ. ບັດນີ້ຊິໄປຊື້ໃສບັດນີ້? ສົມມຸດວ່າເຮັດອີກນະ ໄປສັ່ງຊື້ໃສ? ກໍຍັງບໍ່ຮູ້. ປົກກະຕິແມ່ຍ່າເອົາໃສຊະ? ທີ່ກໍໄປຫາຕັດເອົາເອງ. ຕັດເອົາເອງບໍ່? ສ່ວນຫຼາຍຫັ້ນເດ້. ເອີ ບໍ່ໄດ້ຊື້? ຊື້ ໂຕແມ່ນວນໃຫ້ຊື້ນະ ຊື້. ເອີ ຊື້ນຳແລ້ວກໍຕັດເອົານຳ. ໂດຍ. ເບີໂທລາວກໍມີຢູ່ບໍ່ແມ່ຍ່ານະ? ອາ ເຈົ້າບໍ່ຈື່ບໍ່? ບໍ່ຈື່ກໍຢ່າ ແມ່ນວນຊິຈົດເບີໂທໄວ້ໃຫ້ເດີ. ໂດຍ. ຖ້າລາວມາມື້ໃດລະໃຫ້ລາວໂທຫາ. ເອົ້າເນາະ ບໍ່ເຈີທາງອີ່ຍ່ານ້ອງສົມໂອຊ້ຳ. ອັນນີ້ບໍ່ຮູ້ວ່າມື້ໃດລາວຊິມາບາດ. ໂດຍ. ໃຜຊິຊັກເສື້ອຊັກແພເຕັມເປ້ຍເພື່ອຢູ່ພຸ້ນ? ອ້າວ ຊັກໃຫ້ແມ່? ຊັກເອງ. ຊັກເອງ. ໂດຍ. ຄືເສື້ອແມ່ຍ່າໂຕຊະ ແມ່ນບໍ່? ບໍ່ແມ່ນເນາະ ເສື້ອອາວ. ເອີເນາະ ຊ່າງວ່າສົມໂອກໍເລີຍ ຊ່າງຢາກເມືອນຳພໍ່ແທ້ນີ້ ເມືອຫຍັງ ເມືອດິນຊື່ໆນີ້ ວຽກງານກໍບໍ່ໄດ້ເຮັດແມ່ນບໍ່? ຫຼືວ່າໄປເປັນອັນແມ່ບ້ານລ້າງຖ້ວຍໃຫ້ເພິ່ນໃນຮ້ານອາຫານບໍ່? ຊ່ວງນີ້ກໍບໍ່ໄດ້ຮຽນເນາະ ປິດເທີມ. ໂດຍ. ເລີຍບໍ່ມີວຽກ ເບິດອີກເດືອນນີ້ເດືອນໜ້າກໍໄດ້ເຂົ້າໂຮງຮຽນແລ້ວນີ້. ໂດຍ. ຍັງຕູ້ອັນນັ້ນອອກບໍ່ແລະນະ ດອກລໍບໍ່ແລະ. ເຮັດແນວໃດເນາະ ສະບາດນີ້. ນານແລ້ວໄປລົງມາຫານ້ອງເລາະ ບໍ່ມີໃຜຈົ່ມຫາບໍ່ນ້ອງເລາະ? ຫຶ? ບໍ່ມີໃຜຈົ່ມເນາະ. ລືມກັນແລ້ວບໍ່ຈັກດອກວ່າ. ຈື່ ຈື່ຢູ່ບໍ່? ອ້າຍ ຢ່າມາລືມກັນ. ຍັງເຫຼືອໝາຕົວດຽວນີ້ບໍ່ບາດນີ້? ໂດຍ. ເອີ ອັນນີ້ກໍຍັງຈຸໄຟຄືເກົ່ານີ້. ໝໍ້ນ້ຳຮ້ອນຄ້າງຕະຫຼອດແທ້ ໝໍ້ນ້ຳຮ້ອນກະ ບໍ່? ລູກມີ ກິນແລ້ວບໍ່ເຂົ້າທ່ຽງ? ຍັງ ກິນແຕ່ເຂົ້າເຊົ້າ. ລອບທ່ຽງຊິກິນຫຍັງບາດນີ້? ລູກມີຄືເກົ່ານີ້. ລູກມີຄືເກົ່າ. ໂດຍ. ບໍ່ມີບໍ່ສະໄຂ່? ເບິດຕະ. ເບິດຫັ້ນກິນໝີ່ ເບິດຫັ້ນກໍລວກໄຂ່. ໝີ່ກໍຊິເບິດແລ້ວເດ້ ຍັງເຫຼືອຫໍ່ສຸດທ້າຍ. ກໍໄດ້ອັນນ່າ ເຍີ້ນໄປອີກເດ້ຫັ້ນເນາະ. ໂດຍ. ເປັນໄດ້ໜໍ່ໄມ້ໜໍ່ໄລ່ເຈົ້າເກີດຫຼາຍບໍ່? ກໍບໍ່ຫຼາຍ. ແມ່ຍ່າບໍ່ໄດ້ເອົາໄປຂາຍບໍ່? ສ່ວນໃດ? ຮະ? ສ່ວນຫຼາຍກໍກິນ. ກິນ. ໂດຍ. ມີແຕ່ແກງກິນ. ໂດຍ. ລາວບໍ່ໄດ້ໄປນັ້ນບໍ່ຊະ? ບໍ່ໄດ້ໄປຄ້າໄປຂາຍຕະຫຼາດບໍ່? ສິ່ງຂອງທີ່ລາວປູກຫັ້ນນະ ບໍ່ແມ່ນໜໍ່ໄມ້. ເອົາໄປຂາຍ. ບໍ່ຈັ່ງເກາະຈັ່ງໄຄຫັ້ນໃດ. ພິກ. ໂອ້ ມີພິກອີກບໍ່? ພິກກະຊິເບິດແລ້ວເດ້. ໝາກບອກໝາກບວບບໍ່? ໂດຍ. ລາວບໍ່ໄດ້ຂະຫຍາຍບໍ່ ຫົວຈະເກາະຈະໄຄນະ? ຂະຫຍາຍຢູ່. ຂະຫຍາຍຢູ່. ໂດຍ. ປູກໄວ້ຫັ້ນແຫຼະ ພໍໄດ້ຄ້າໄດ້ຂາຍໜ້າຝົນ. ຊິເຮັດແນວໃດຊະບັດນີ້ເນາະ ມາບໍ່ພໍ້ແມ່ຍ່ານ້ອງສົມໂອຊ້ຳ. ມັນກໍຫຼາຍມື້ແລ້ວ ອັນຄິດມື້ນີ້ມື້ນັ້ນຢູ່ ມັນກໍເລີຍບໍ່ໄດ້ສູ້ລົງມາສາຍນີ້ ຍາກຊ່ວງນີ້ນະ. ໄປໃສກໍອຶດເດ້ ນ້ອງດອດເອີຍ ແມ່ນຮວນກໍແລ້ວ ບໍ່ໄດ້ສູ້ໄປທາງໃດ ຢູ່ແຕ່ເຮືອນ. ທາງນີ້ກໍຫຼອກໄມ້ເນາະ ມື້ວັນສິນວັນພະໃຫ້ລາວເດັດໄປຂາຍນີ້ ລາວເດັດໄປຂາຍ ໄປຊື້ປາແດກແປ້ງນົວ ໄດ້ຍ້ອນເດ້. ໂດຍ. ເປັນຈັ່ງໃດ ຄ່າຟືນຄ່າໄຟລາວປົກກະຕິບໍ່ ເສຍກະ? ໂດຍ. ເສຍທຸກເດືອນ. ໂດຍ. ບາງທີບໍ່ມີເງິນກໍເຊັນຍາກ. ເຊັນໄວ້. ໂດຍ. ໄດ້ບໍ່ເດືອນສອງເດືອນຈັ່ງໃຫ້ເຂົາ? ກໍບໍ່ຮອດ. ບໍ່ຮອດ. ໂດຍ. ໄດ້ໄປຫາຫຍັງໃຫ້ເຂົາບັດນີ້? ຂາຍນີ້ແຖວເຮືອນນີ້ແຫຼະ. ເອີ ເຈົ້າໄດ້ບໍ່ຢາກໄປບໍ່ນຳພໍ່? ຢູ່ນີ້ເນາະ. ໂດຍ. ມັນຍັງເກີບຄືຄົນລະສີແທ້ນະ. ເອີ ປ່ຽນສີບໍ່? ສີຂາວກັບສີຂຽວ. ໂດຍ. ເປັນແນວໃດ ສາຍມັນຂາດ? ໂດຍ. ຫື ຫຼືວ່າຄົນລະກິ່ງ? ຄົນລະກິ່ງ. ວ່າແມ່ນມັນວ່າຢູ່ ຄືບໍ່ຂຽວ ຄືຂອບດຳກັບຂອບຂຽວວ່າ ຄົນລະກິ່ງ. ໂດຍ. ໄປເກັບມາໃສມາແລ້ວ ເປັນຄູ່ກັນບັດນີ້? ຄູ່ດຽວກັນ. ເອົາແລ້ວ ໂຕແມ່ນວນຊື້ມາໃຫ້ນີ້. ເອົ້າ ມັນຄືຫຼອນສີຂາວຊະ? ຮະ? ມັນຄືສີຂາວຊະໂຕນີ້? ບໍ່ແມ່ນສີດຽວກັນບໍ່ ແມ່ນວນຊື້ນະ? ຂຽວເບິດໃດ. ໂຕໜຶ່ງຂຽວແຕ່ມັນຂາດ. ເອີ ແຕ່ອັນນີ້ ສີຂາວມັນຂາດ. ບໍ່? ໂດຍ. ໂອ້ ຄູ່ອັນມາໃຫ້ສົມໂອຫັ້ນບໍ່? ໂດຍ. ເອີ ຄົນລະຄູ່ນະເນາະ. ໂດຍ. ກໍເລີຍຕົວນັ້ນຂາດ ກໍເລີຍມາຄູ່ໃສ່ຕົວນີ້. ໂດຍ. ຖືໄດ້ຄືເກົ່າ. ເອົາໃສ່ໄປ ບໍ່ໄດ້ໄປທາງໃດເນາະ ຖ້າໄປເຂົ້າໃນເມືອງໃນນາ ຍັງວ່າບໍ່ກ້າຖື ຢ້ານໝູ່ທ້ວງແມ່ນບໍ່? ໂດຍ. ແຕ່ວ່າດີແລ້ວແມ່ນວ່າມັນຮິດຮອບດີ. ໂດຍ. ສະໄຕໄວລຸ້ນ ມັນງາມເດ້ຫາ ສີປົນ. ເອົ້າ ງ່ອງທ້ອງຫຼາຍມື້ເຕີບແລ້ວ ສາມອັນນີ້ນ້ອງດອດເອີຍ. ປົກກະຕິແມ່ຍ່າຢູ່ມີແນວກິນ ຍັງວ່າຕົ້ມໄກ່ເນາະ ບໍ່ໄດ້ຕົ້ມບໍ່ດຽວນີ້? ໄກ່ເດ້ ຈັບໄປຂາຍຢູ່ບໍ່ຊ່ວງນີ້? ແຜ່ຢູ່ບໍ່? ແຜ່ຢູ່. ລ້ຽງໄວ້ເລື້ອຍໆ ດຽວມັນກໍອອກລູກກຳໄລ. ຫຶ? ຊິເມືອກະຂາຍໄກ່. ຂາຍໄກ່? ໂດຍ. ຂາຍໄດ້ຈັກແສນນະ? ບໍ່ຮອດແສນຊ້ຳ. ໄດ້ບໍ່ 70-80? ໄກ່ລະກະໄກ່ນ້ອຍເອງ. ໄກ່ຕີບໍ່? ໂດຍ. 80 ພັນ. 80 ພັນ 60 ພັນນີ້ແຫຼະ. ແມ່ຍ່ານະເອົາໃຫ້ເຈົ້າ ໄກ່ນະ. ໂດຍ. ບັດນີ້ບໍ່ມີ ຈຳເປັນເອົາໄກ່ເຈົ້າໄປຂາຍ. ໂດຍ. ເອົາເງິນໄປໃຫ້ພໍ່ສົມໂອ. ໂດຍ. ຂາຍໄກ່ຕົວໜຶ່ງນະໃຫ້ລາວເບິດເລີຍ. ໂດຍ. ຈ້າງເຂົາລົດເມືອບໍ່? ໂດຍ. ໃຫ້ເຂົານຳອີກ. ໂອ້ ເນາະ ລາວກະຍັງບໍ່ວິດແມ່ຄືເວົ້າຫັ້ນແຫຼະ ມີຄອບຄົວຢູ່ ເຄີຍສ້າງເຄີຍສາ ແຕ່ວ່າຄືເວົ້າຫັ້ນແຫຼະ ເຮັດງານເຮັດການກະມັນບໍ່ລອດ ບອກໄດ້ວ່າແນວໃດ. ລາວບໍ່ໄດ້ເຮັດງານບໍ່ ຊ່ວງນີ້ນະ? ເຮັດຕິ ໄດ້ຍິນ. ເຮັດບັດຄືບໍ່ກຸ້ມກິນຊະ ແຕ່ລະເດືອນບໍ່ໄດ້ເງິນບໍ່? ໄດ້. ແບບວ່າເບີກກິນຫຼາຍກວ່ານັ້ນເນາະ. ໂດຍ. ເພື່ອເບິດເດືອນກໍເບິດເງິນຄືວ່າແຫຼະ. ເປັນຈັ່ງໃດຊະ ລົດຖອກລົດຖີບເຈົ້າຂີ່ໄດ້ແລ້ວບໍ່? ເອົ້າ ຄືມີຮອຍຂີ້ຕົມຂີ້ເຕັມຊະ? ສຸກຕິ ສຸກລີ້ນ. ໂອ້ ມັນເປັນຫຍັງ ມັນເສຍຫຍັງອັນນີ້ນະ? ໂສ້ຂອງຂ້ານ້ອຍກໍຊິຂາດແລ້ວ ແຕ່ກັບດີຂອງຂ້ານ້ອຍ ແຕ່ຂອງສົມໂອຢາງແຕກ ເບິດທັງສອງ ແລ້ວກະບີໂທກາງ. ແຕກເບິດຄືເກົ່າ. ໂດຍ ບີຫຼັງກັບບີໂທກາງ. ຄືຫັງກໍປ່ຽນຫວ່າງນັ້ນ ວ່າຄືບໍ່ໄດ້ດົນກໍເປັນເນາະ ລົດນີ້ເນາະ. ໂດຍ. ບໍ່ໄດ້ຂີ່ຫຍັງພໍມື້. ມີແຕ່ວ່າມື້ນີ້ນະ ແມ່ນວນມານີ້ວ່າມີວຽກວ່າຊິແນະນຳລາວໃຫ້ນັ້ນແຫຼະ ຊື້ຟືນຊື້ຫຍັງຫັ້ນແຫຼະ. ໂດຍ. ແຕ່ວ່າໃນເມື່ອລາວບໍ່ຢູ່ແລ້ວກໍແມ່ນວນຊິ ບໍ່ແລ້ວແມ່ນວນຊິຖາມອີກໃໝ່ເດີ ເພາະວ່າຄວາມສະໝັກໃຈ ຢ່າວ່າ ໂອ້ຍ ແມ່ນວນຫາງານໃຫ້ອີກແລ້ວ ບໍ່ວ່າອີກແລ້ວ ບໍ່ໄດ້ເດີ. ໂດຍ. ອັນນີ້ຄືຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ ພີ່ນ້ອງເອີຍເນາະ ເພິ່ນກະນຳທາງ ຫຼືວ່າແນະນຳມາຫັ້ນແຫຼະ ເຮົາກະມາເປັນສະພານໃຫ້ເພິ່ນເນາະ. ເພິ່ນກະວ່າ ໂອ້ຍ ໄປຫາທາງຄອບຄົວນ້ອງສົມໂອແດ່ ເພິ່ນວ່າເນາະ ເພື່ອວ່າແນະນຳຢາກໃຫ້ຄອບຄົວຢູ່ກິນດີຫັ້ນລະເນາະ ແບບຫາອາຊີບໃຫ້ເພິ່ນເຮັດຫັ້ນແຫຼະ ເພາະວ່າບໍ່ມີຫຍັງ ມີແຕ່ຄວາມຄິດກໍຄືແບບເຮັດຖ່ານ. ໂດຍ. ພໍໄດ້ຂາຍ ສອບໜຶ່ງເທົ່າໃດກໍແມ່ຍ່າຂາຍ? ທີ່ກະສອບໜຶ່ງ 50 ບໍ? ທີ່ກະ 35. ມີແຕ່ວ່າແມ່ນວນຊິຂຽນເບີໂທໄວ້ໃຫ້ເດີ. ໂດຍ. ມີແຕ່ແມ່ຍ່າມາແລ້ວໃຫ້ທາງແມ່ຍ່ານັ້ນໂທຫາ. ໂດຍ. ເອົາປຶ້ມເອົາມິກມາຂຽນໄວ້. ເຈົ້າເດ້ ບໍ່ຢາກໄປທ່ຽວທາງໃດບໍ່? ບໍ່ ຢູ່ແຕ່ນຳນີ້. ບໍ່ມີໃຜມາຈ້າງບໍ່ ໄປຫຼົກຫຍ້າຫຼົກຫຍັງ? ບໍ່ມີ. ຢາກໄປຢູ່ບໍ່? ຮະ? ປະເຮືອນ ເຝົ້າເຮືອນບໍ່? ໂດຍ. ນັ້ນ ເຮັດເຮືອນງາມໃຫ້ແລ້ວ ບໍ່ຢາກໄປທາງໃດບາດ ເຝົ້າເຮືອນບາດ ເຮັດເຮືອນຍ່າງໄປເນາະ. ເອີຍ ພີ່ນ້ອງເອີຍ ເວົ້າຫຍອກອັນໜ້າສົມໂອເພິ່ນ. ເອົາຈົດແມ່ ແມ່ນວນຊິບອກເບີໂທເນາະ ເພື່ອວ່າຕິດຕໍ່ຖາມລາວ. 020 969 ໄດ້ 77597. ເຈົ້າ. ຮຽບຮ້ອຍ ຖືກບໍ່ນະ? ອ່ານໃຫ້ຟັງເບິ່ງດູ. 020 020 96 75 ບໍ່ແມ່ນ 969 9 ອັນແລະ 969 ບອກວ່າ 969 ແມ່ນວນບອກຢູ່ ໄປຈົດແຕ່ອັນນັ້ນບໍ່ 96 ຢ່າງດຽວ. ໂດຍ. ເອົາໃໝ່ ຂຽນໃໝ່ ໂທຄືບໍ່ຕິດ ເພາະວ່າອີກແລ້ວ. ເພາະມັນຄືໜ້ອຍແທ້ວະ. ມັນຄືບໍ່ຄົບຕົວເລກບໍ່? ໂດຍ. ອ່ານເບິ່ງບາດນີ້. 020 69 7597. ຮະ 969 77597 ໄດ້ລະ. 77. ເອົາແລ້ວ ນ້ອງຫຼອດນີ້ໄປຟັງແນວໃດເນາະບາດນີ້ ສາມສີ່ເທື່ອຈົດຍັງບໍ່ຖືກ. ໂອ້ຍ ນັກຮຽນນີ້ ມ.4 ແລ້ວແມ່ນບໍ່? ມ.3 ບໍ່? ບໍ່ຮອດ ມ. ຫຍັງກໍ ປ.5 ປ.5 ອັນນີ້ຮຽນ ປ.5 ແລ້ວຍັງກັບໜ້າກັບຫຼັງຢູ່ບາດນີ້. ໂອ້ຍ ບໍ່ໄດ້ແລ້ວນ້ອງຫຼອດ ຕັ້ງໃຈຮຽນແດ່ເດີ. ອອກວະ ນັ້ນ ຊິໄດ້ຢູ່ບໍ່ລະບາດນີ້? ເພາະວ່າຫຍັງແມ່ນວນຈຶ່ງຈົດເບີໃຫ້ ເພາະວ່າ ພໍໄດ້ຖາມສະໝັກໃຈລາວວ່າຊິສາມາດເຮັດໄດ້ບໍ່ ໜ້າຝົນແບບນີ້ນະນາ. ລາວວ່າ ບໍ່ເຮັດແຫຼະ ແລ້ວກະແມ່ນວນຖາມຜູ້ໃຫຍ່ເພິ່ນເບິ່ງວ່າຊິເຮັດແນວໃດເດີ. ວ່າຊິນັ້ນກໍຢ້ານລາວບໍ່ເຮັດ ພີ່ນ້ອງເອີຍເນາະ ຕ້ອງຖາມຄວາມສະໝັກໃຈລາວກ່ອນ. ຖ້າວ່າລາວປ່ຽນ ຫຼືວ່າຄວາມຄິດແບບບໍ່ເຮັດ ແລ້ວກໍຊິໄດ້ຖາມແນະນຳຜູ້ໃຫຍ່ອີກທີໜຶ່ງເນາະ. ໄດ້ລະບໍ່? 969 020 969 775 97 ຖືກບໍ່? ໂດຍ. ຂຽນຊື່ໄວ້ ຢ່າລືມ. ແຕ່ລະມາມື້ໃດກໍໃຫ້ລາວໂທຫາເດີ ຫຼືວ່າຊັອດໄປຫາກໍໄດ້. ຊັອດກໍໃຫ້ໄດ້ຄຸຍກັນເດ້ ບໍ່ແມ່ນໄດ້ຊັອດຈື່ແມ່ນວນກໍບໍ່ຮູ້ເດ້ແມ່ນໃຜໂທມາເວົ້າ. ແມ່ນວນໂທກັບ ຢ້ານວ່າບໍ່ມີເງິນໂທລະສັບກະ. ຮຽບຮ້ອຍ ໄດ້ລະບໍ່? ໂດຍ. ໂອ້ ເກັ່ງເດ້ ຂຽນເປັນລະເດ້. ດີແລ້ວ ເພິ່ນເວົ້າ ຮຽນກໍມີຄວາມຮູ້ ບໍ່ຮຽນກໍບໍ່ຮູ້ຫຍັງ. ອ່ະ ຈັ່ງໃດພຸ້ນລະ ຖ້າແມ່ຍ່າຈະມາເດີ. ໂດຍ. ດຽວແມ່ນວນຊິຄຸຍກັບລາວ ແລ້ວກໍຈັ່ງວ່າກັນອີກທີໜຶ່ງເນາະ. ໂດຍ. ເອົາ ຈັ່ງໃດແມ່ນວນກັບປ້າເດີ ມື້ນີ້ເດີ. ໂດຍ ສະບາຍດີ. ໂດຍ ສະບາຍດີ. ອ່ະເນາະ ພີ່ນ້ອງເອີຍ ມື້ນີ້ກໍເຂົ້າມາກະບໍ່ພໍ້ທາງນ້ອງສົມໂອ ທາງແມ່ຍ່າເພິ່ນເນາະ ເພິ່ນໄປທຸລະເພິ່ນວ່າຊັ້ນເນາະ ໄປວຽກ ຕາມທີ່ນ້ອງຫຼອດເພິ່ນແນະນຳມາລະ ພີ່ນ້ອງເອີຍ. ຈັ່ງໃດຄລິບນີ້ກໍບໍ່ມີຫຍັງຫຼາຍເດີ ພີ່ນ້ອງເອີຍ ເວົ້າຜິດເວົ້າຖືກຜິດພາດກັນໃດ ຂໍໂທດຂໍອະໄພເນາະ. ນີ້ກໍລົງມາວຽກມາງານແຫຼະ ແຕ່ກໍບໍ່ພໍ້ເພິ່ນກໍຊິໄດ້ກັບເມືອກ່ອນ ພີ່ນ້ອງເອີຍເນາະ. ຈັ່ງໃດຄລິບນີ້ກໍພົບພໍ້ກັນຄລິບໜ້າເດີ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ປ້າດົງຫັ້ນລະ ເປັນກຳລັງແຮງໃຈໃຫ້ທາງສາວນວນແດ່ເນາະ ກົດແຊລະ ພີ່ນ້ອງເອີຍ. ໄປແລ້ວເດີເນາະ ຂໍກ່າວວ່າສະບາຍດີ.